ໃໝ່ ຄົນໃໝ່ ແຕ່ບາງຄັ້ງກໍຜິດຫວັງ ແລະບາງຄັ້ງກໍສົມຫວັງ ທຸກ ແລະສຸກກັບເລື່ອງລາວທີ່ຄວນເປັນ ເໝືອນດອກໄມ້ທີ່ເບັ່ງບານ ຜັດປ່ຽນຕາມລະດູການ ແຕ່ຍັງຄົງຄວາມງົດງາມຢູ່ສະເໝີ ພາຍໃນໃຈ ຄິດເຖິງເມື່ອໃດກໍຍິ່ງຫວານທຸກນາທີ ແນ່ ຍິ້ມຕາຄ້າງອີກ. ເອື້ອຍໄໝ ໃສເອື້ອຍໄໝບອກວ່າໃຫ້ນັດມານີ້? ຢ່າເວົ້ານຳຂ້ອຍອີກນະ ຈະຕົວະຂ້ອຍອີ່ຫຍັງ? ຄັນເປັນໄໝນະ ໄໝຊິເຮັດຈັ່ງໃດເອົາ? ຖ້າເປັນໄໝ ໄໝຈະບໍ່ເຮັດໃຫ້ເອກເສຍໃຈ. ເຮີ້ຍ ໜັງວິກກີ້ໂຄດດີເລີຍອະ ມັກສາກທີ່ແບບພະເອກບອກຮັກນາງເອກອະ ໂຄດໜ້າຮັກເລີຍ. ຫັ້ນເລີຍ ເຂົາກໍມັກ ແຕ່ວ່າອັນນາງຮ້າຍຫັ້ນນະ ກໍຕ້ອງຂວາງໂລກແດ່ເນາະ ແບບຍາດພະເອກໄປແມ່. ກໍວ່າແຫຼະ ກໍເປັນຕາຊັງ. ຕອນນີ້ຫິວແລ້ວນະ. ແລ້ວລີນາຢາກກິນຫຍັງ? ພວກຂອງຫວານແບບເຄັກຫຼືກະແລັມຫຍັງ. ເຮີ້ຍ ເຂົາມີຮ້ານມາແນະນຳ ໃນຮ້ານ. ເຮີ້ຍ ລີນາເບິ່ງຫັ້ນນະ ອ້າຍເອກກັບເອື້ອຍໄໝ. ເອົ້າ ສອງຄົນນີ້ເຂົາເຈົ້າມານຳກັນໄດ້ຈັ່ງໃດ? ຫຼືວ່າເຂົາເຈົ້າສອງຄົນຈະຄົບກັນ? ເຮີ້ຍ ລີນາ ເພິ່ນຊິຍອມຫວາ? ເພິ່ນຊິຍອມໃຫ້ເອື້ອຍໄໝຍາດອ້າຍເອກໄປນີ້ຫວາ? ບໍ່ໄດ້ເດ້ລີນາ. ແລ້ວເບິ່ງແມ ຕາຍ ການແຕ່ງໂຕນະ ໃສ່ກະໂປງສັ້ນໆມາອ່ອຍອ້າຍເອກວ່າຊັ້ນ. ຂ້ອຍວ່າເຮົາຈະຕ້ອງເຫັນຈັກຢ່າງຫັ້ນແຫຼະ. ແຊບບໍ່? ຊິຕົກແລ້ວ. ໄໝມາກິນເຄັກຕໍ່. ວ່າແຕ່ຄິດຈັ່ງໃດຄືມາລ້ຽງເຄັກນີ້? ເອົ້າ ກໍຢາກລ້ຽງຂອບໃຈທີ່ຢູ່ຄຽງຂ້າງກັນມາຕະຫຼອດ. ເອີ ວ່າແຕ່ອາທິດໜ້າວ່າງບໍ່? ຍັງບໍ່ແນ່ໃຈຄືກັນວ່າຊິວ່າງບໍ່. ເປັນຫຍັງ? ເອົ້າ ກໍວັນເກີດເຕັງຕົວະ. ເອົ້າ ເອກຮູ້ໄດ້ຈັ່ງໃດ? ເອົ້າ ເຫັນເຈເວົ້າ. ອໍ ໄປບໍ່? ກໍໄດ້ ໄດ້ ແຕ່ວ່າຕ້ອງເປັນມື້ກ່ອນວັນເກີດເດ້ ເພາະມື້ວັນເກີດຈະໄປກິນເຂົ້າກັບຄອບຄົວ. ກ່ອນມື້ວັນເກີດເນາະ. ຈອງໂຕໄວ້ເລີຍເດີ. ວ່າແຕ່ເລື່ອງອ້າຍເອກກັບເອື້ອຍໄໝນະ ລີນາຊິເຮັດຈັ່ງໃດ? ບໍ່ຮູ້ອະ ຮູ້ແຕ່ວ່າຕ້ອງເຮັດຫຍັງຈັກຢ່າງຫັ້ນແຫຼະ. ຊັ້ນລອງແຂນຄໍຕາຍບໍ? ຮະ? ແຂນຄໍຕາຍ ອ້າຍເອກຈະໄດ້ສົງສານ. ແລ້ວຖ້າຫຼົງແຂນອີ່ຫຼີເດ? ຊັ້ນໂດດນ້ຳບໍ? ໂອ້ ລອຍນ້ຳບໍ່ເປັນ. ມີດບາດແຂນ. ລີນາຢ້ານເລືອດ. ອ້າວ ລີນາຊິເຮັດຈັ່ງໃດຊັ້ນນະ? ຢາກໄດ້ແຜນທີ່ແບບວ່າປອດໄພ ໜ້າສົງສານ ແລະບັນຍາກາດກໍຕ້ອງໄດ້ນຳ. ຊັ້ນລີນາຄິດແຜນມາ ດຽວເຂົາຊິເປັນຄົນຖ່າຍຮູບສົ່ງໃຫ້ເອື້ອຍໄໝເອງ. ຮັບຮອງວ່າງານນີ້ໄດ້ຜົນແນ່ນອນ ອ້າຍເອກຕ້ອງມາຫາລີນາແນ່ນອນ. ດີເລີຍ. ລີນາຊິເລີ່ມແຜນນີ້ມື້ໃດ? ວັນເກີດເອື້ອຍໄໝ. ຈັ່ງຊີ້ແຫຼະເນາະ ອູ້ເຂົານະ ເລີດ. ແລ້ວເຈີກັນໂລດ ສາຍໄໝ. ເອົາ ໃຫຍ່ສ່ຽວ ນັ່ງກ່ອນໄໝ. ມຶງກິນຫຍັງລະ ສັ່ງໄໝ? ຍັງບໍ່ທັນກິນ. ເອີ ແລ້ວຄ່ອຍສັ່ງກໍໄດ້. ມາແຕ່ສຽງພານດີຫວາ? ກໍໂອເຄຢູ່. ກູເກືອບຕົກເວີຍ. ແລ້ວມຶງຊວນກູມານີ້ນີ້ ມີຫຍັງບໍ່? ກູຄິດວ່າມື້ແລງກູຊິຊວນໄໝໄປກິນເຂົ້າເວີຍ ແລ້ວກູຢາກຊື້ຂອງຂວັນໃຫ້ ແຕ່ກໍບໍ່ຮູ້ວ່າໄໝມັກຫຍັງເວີຍ. ມຶງຫຼິ້ນນຳໄໝຫຼາຍກວ່າກູ ມຶງໜ້າຈະຮູ້ວ່າໄໝມັກຫຍັງ. ມຶງພໍຮູ້ບໍ່ ໄໝມັກຫຍັງແດ່? ໄໝມັກດອກຄາເນຊັນສີບົວ ມັກທຸກໆຢ່າງທີ່ເປັນສີບົວ. ມັກກິນຊັອກໂກແລັດ ມັກກິນກາແລັມ ຄອນເນໂຕ້ ລົດໂອຣີໂອ ແລ້ວກະມັກໝານ້ອຍ ແລ້ວກະມັກຫຼິ້ນອາຄູເລເລ່ ແລ້ວກະມັກ ພໍໆ ສ່ຽວ ພໍ ມັນຫຼາຍໂພດແລ້ວຫັ້ນ ມຶງເລືອກຢ່າງໜຶ່ງດູ. ໃໝມັກ ຮັລໂຫຼ ແມ່ນຫຍັງນີ້ນາ ຄືວ່າເອກເວົ້າເຄຍແລ້ວ ເຮົາໄປຫຍັງກັນ? ບ້າ ເພິ່ນຢູ່ໃສນີ້? ເອົາເອກ ໄປໃສ? ໄປວຽກສ່ຽວ. ເອົາ ຄ່ານ້ຳເດ? ຈ່າຍກ່ອນ. ລີນາຢູ່ໃສ? ອ້າຍເອກ ອ້າຍເອກ ລີນາຢູ່ຫັ້ນ ເກັບກອບເລີຍ ກະລີນາກະບໍ່ຍອມລົງມາ ເອກຊ່ວຍໄປກອບລີນາແດ່. ລີນາ ໃຈເຢັນດູ ຄ່ອຍລົມກັນ. ອ້າຍເອກຈະໄປຫາຄົນອື່ນ ລີນາຂໍບໍ່ຢູ່ດີກວ່າ. ລີນາ ລົງມາກ່ອນ. ໃຈເຢັນລີນາ ຄ່ອຍເວົ້າກັນກ່ອນ ລົງມາກ່ອນດູ. ລີນາຄິດວ່າ ລີນາຈະເປັນຄົນດຽວທີ່ເຮັດໃຫ້ເອກເຊົາເຈົ້າຊູ້ໄດ້. ສຸດທ້າຍເອກກໍເລືອກໃຫ້ໃໝ. ລີນາບໍ່ໄຫວແລ້ວ. Happy birthday. ເຈມາໄດ້ແນວໃດ? ແລ້ວເອກເດ? ເອກລາວຄາພາລະກິດດ່ວນໜ້ອຍໜຶ່ງນະ ເລີຍໃຫ້ເຈມາສະຫຼອງວັນເກີດແທນ. ວ່າແຕ່ໃໝສັ່ງຫຍັງແລ້ວອະ? ສັ່ງເລີຍບໍ່? ໄໝ ຕົ້ມແຊບທີ່ໄໝມັກ. ເຈສັ່ງເລີຍ. ເອີຍ ຂໍສອງ. ໂອເຄ. ໄໝ ເປັນຫຍັງບໍ່? ເຮັດໜ້າບູດແທ້. ບໍ່ໄດ້ເປັນຫຍັງ. ວັນເກີດຕົວເອງໃດ໋ ຍິນໄດ້ແມະ. ມື້ອື່ນໄປຫຼິ້ນໃສ? ຄິດວ່າຈະໄປກິນເຂົ້າກັບຄອບຄົວ. ວ່າຕື່ນເຊົ້າແດ່ເນາະ ໃສ່ບາດເດ. ເອກນະ ຄາວຽກອີ່ຫຼີ ມັນຝາກມາຂໍໂທດໄໝພ້ອມ. ໄໝເຂົ້າໃຈມັນຕິ? ອ້ອ ເກືອບລືມ. ອ່ະ Happy Birthday ເດີ ເອກຝາກມາໃຫ້. ອຸ້ຍ ສາຍຄໍທີ່ເຂົາຢາກໄດ້ຫັ້ນຕົວະ. ເອກເປັນຜູ້ຊາຍທີ່ໂຣແມນຕິກທີ່ສຸດເລີຍ. ຮູ້ອີກວ່າໄໝມັກສາຍຄໍແບບນີ້ ແລະ ຍັງເຄ້ກຊັອກໂກແລັດອີກ. ເອກນີ້ຮູ້ໃຈໄໝໄປທຸກຢ່າງເລີຍ ວ່າບໍ່? ແມ່ນຕິ. ງາມບໍ່? ເອກຍັງມີຂອງຂວັນໃຫ້ໄໝ. ຂອງເຈເດ ຢູ່ໃສ? ເອົາມາ ເອົາມາ. ຂອງເອກກໍຄືຂອງເຈຫັ້ນແຫຼະ. ຂີ້ໜຽວອີກຄືເກົ່າ. ຕົກລົງຊິບໍ່ໃຫ້ຂອງຂວັນໄໝທຸກປີເລີຍບໍ່ນີ້? ງາມບໍ່? ກະເຂົ້ານຳໄໝດີ. ເອີຍ ຫິວເຂົ້າເວີຍ ຊອກກິນບໍ່? ວ່າແຕ່ບອກແມ່ແລ້ວຫວາ ວ່າຊິກັບເດິກ? ລີນາບອກເພິ່ນແລ້ວ ຢູ່ນຳອ້າຍເອກ. ໂອເຄ. ເຈ ພາໄໝກັບແດ່ ໄໝຢາກກັບແລ້ວ. ໄໝຖ້າຫັ້ນແຫຼະ ດຽວເຈຈ່າຍເງິນກ່ອນ. ໂອ້ ເມື່ອຍເວີຍ ເຈັບຫົວໄປຕື່ນເຊົ້ານະ. ພາກັນໄປໃສມານີ້? ຫາກູມາແຕ່ບ້ານນະ. ໄປໃສເຮົາ? ໄປກິນນີ້ແຫຼະ. ຮັລໂຫຼ ເອກ ມຶງຢູ່ໃສ? ກູຢູ່ຫ້ອງສ່ຽວ. ມາຫາດູຫຼັງໂຮງຮຽນ ກູມີເລື່ອງຈະລົມນຳໜ້ອຍໜຶ່ງ. ໄດ້ ໄດ້. ເອົາແດ່ສ່ຽວ ເປັນບ້າຫວາ? ມຶງຊອກໃຫ້ມຶງເລືອກຈັກຄົນໜຶ່ງດູ. ຢຸດ! ຕີກັນເຮັດຫຍັງນີ້? ພາກັນເປັນບ້າແລ້ວຫວາ? ເປັນບ້າຫວາ? ກູງົງໝົດແລ້ວນີ້. ວານນີ້ມຶງໄປໃສ? ນັດໃຜໄວ້ ມຶງຮູ້ບໍ່? ເປັນຫຍັງຄືປ່ອຍໃຫ້ໄໝນັ່ງຖ້າຢູ່ຮ້ານຄົນດຽວ? ກູຄາອີ່ຫຼີສ່ຽວ ກູຕ້ອງອອກໄປ. ກູຖາມແທ້ ວານນີ້ໄປໃສ? ມຶງເຮັດຫຍັງດາດຟ້າກັບລີນາ? ຍັງບໍ່ພໍ ຍັງເຫັນຮູບພາບມຶງກອດລີນາອີກ. ເວົ້າເລື່ອງຫຍັງກັນ? ຮູບພາບອີ່ຫຍັງ? ລີນາບໍ່ເຫັນຮູ້ເລື່ອງເລີຍ. ຫຼືວ່າເກດ ເກດສົ່ງຮູບຫຍັງໄປຫວາ? ພໍລີນາ ໃຜຊິເປັນຫຍັງກະຢ່າ ມຶງບໍ່ຄວນຖິ້ມໃຫ້ຜູ້ຍິງທີ່ມຶງນັດໄວ້ໃນມື້ວັນເກີດ ແລ້ວໄປຫາຜູ້ຍິງຄົນອື່ນ. ຄັນມຶງບໍ່ໃຫ້ຄວາມສຳຄັນໄໝນະ ມຶງກໍຢ່າໃຫ້ຄວາມຫວັງ. ມຶງຮູ້ບໍ່ ໄໝຮັກມຶງຫຼາຍສ່ຳໃດ? ຮັກມາຕະຫຼອດ 3 ປີ ແລ້ວສຸດທ້າຍນະ ຕ້ອງເຈັບເພາະມຶງ. ພໍໄດ້ແລ້ວເຈ ເປັນຫຍັງເຈຕ້ອງມາຫຍຸ້ງເລື່ອງຂອງໄໝ ມາກ້າວກ່າຍຊີວິດຂອງໄໝ? ປ່ອຍໃຫ້ໄໝເລືອກ ແລະ ຄິດໃນສິ່ງທີ່ຕ້ອງການເອງຈະໄດ້ບໍ່? ເຖິງຜົນມັນຈະເປັນແບບໃດນະ ໄໝກໍຈະຍອມຮັບທຸກຢ່າງທີ່ເກີດຂຶ້ນ. ຍ້ອນເຈມັກໄໝ ມັກຕະຫຼອດ 3 ປີ. ເຈທົນບໍ່ໄດ້ ຕ້ອງເຫັນໄໝມາຮ້ອງໄຫ້ນຳຄົນອື່ນ. ຕໍ່ໄປນີ້ ເຈຈະເບິ່ງແຍງໄໝເອງ ແລະ ມຶງຫ້າມຫຍຸ້ງຫຍັງໄໝອີກ. ເອກຂໍໂທດ. ເອກຂໍໂອກາດແກ້ຕົວໄດ້ບໍ່? ເອກຊິບໍ່ເຮັດໃຫ້ໄໝເສຍໃຈອີກ. ເອກຫາຊິຮູ້ຄວາມຮູ້ສຶກໄໝ 3 ປີແລ້ວແມ່ນບໍ່? ວັນນີ້ລີນາເປັນຄົນບອກເອກໄປຫາ ເພາະລີນາວ່າຊິຂ້າຕົວຕາຍ. ເອກເລີຍໄປຫ້າມ. ເອກຂໍໂທດ. ຢາກໃຫ້ຮູ້ແຕ່ບໍ່ກ້າບອກ ຢາກຈະບອກໄປແຕ່ມັນເວົ້າບໍ່ອອກ ເພາະຢ້ານຄຳຕອບຈະບໍ່ກົງກັບສິ່ງທີ່ຕ້ອງການຟັງ ມັນໄມ່ໃຊ່ແບບນີ້ ໃຈເພີ່ມຂຶ້ນທຸກທີ ຈະບອກຫານັ້ນມັນບໍ່ງ່າຍ ຢ່າງທີ່ໃຜກໍຄິດກັນ. ຂອບໃຈໄໝເດີ້ ສຳລັບຄວາມຮູ້ສຶກດີໆນະ. ຖ້າບໍ່ໄຂນີ້ໄໝປີນຂຶ້ນໄປແລ້ວໄດ໋ນີ້. ປີນອີ່ຫຼີໄດ໋. ໄຂຕູ້ໃຫ້ໄໝກ່ອນນະ. ເອີໆ ໄຂກໍໄດ້. ສະຫຼຸບວ່າເຈມັກໄໝມາຕະຫຼອດແມ່ນບໍ່? ເປັນອີ່ຫຍັງໃຈລອຍແທ້? ເອກມີຂອງຂວັນຈະໃຫ້ແທນຄຳຂໍໂທດ. ເອົ້າ ກະດຽວເອກຝາກສາຍຄໍນຳເຈມາໃຫ້ໄໝແລ້ວ. ສາຍຄໍອີ່ຫຍັງ? ເອກບໍ່ຮູ້ໃດ໋. Happy Birthday ເດີ້ ເອກຝາກມາໃຫ້.